ສະບາຍດີທຸກຄົນ, ມື້ນີ້ເຮົາມາໄປໃສ່ເບັດເນາະທຸກຄົນ, ໄປໃສ່ເບັດຄືເກົ່າ. ເບິ່ງ ເຂົ້າກໍເລີ່ມຊິສຸກແລ້ວ, ໝໍ້ຊິໄດ້ກ່ຽວແລ້ວເຂົ້າທຸກຄົນເອີຍ. ມື້ນີ້ກໍມາສອງຄົນຄືເກົ່ານີ້, ມາແວ່ຢາມມອງວ່າທຸກຄົນ ຖືກກົບໂຕນີ້ ໂອ້ຍ ໝານແຮງ ຖືກກົບ ເພາະວ່າເພິ່ນຜູ້ນີ້ກຳລັງປິດປາເນາະ. ນີ້ປາກຳລັງຖືກມອງເລີຍ. ເບິ່ງແມ້ ເພິ່ນອ້າງກ້ອງ ປາຂາວທຸກຄົນໂຕນີ້. ໂຕນີ້ກໍປາດຸກ ປາດຸກໃຫຍ່ທຸກຄົນເລີຍ. ເຂົ້າໃນອີກ ອັນນີ້ຫຍັງ ເບິ່ງ ລູດປາຄໍ່ຊຸມື້ນີ້. ມາໂຕອັນນີ້ລູດທຸກຄົນ ເບິ່ງ ໜ້າຈະລູດຖືກປາໃຫຍ່ນີ້. ມາຈັງຫວະນີ້ກໍເຮົາມານາທຸກຄົນເອີຍ ແຕ່ວ່າລືມເອົານ້ຳມາກິນ ເຮົາກໍເລີຍເອົາກະຕຸກໄປຕັກເອົານ້ຳຈາກຖ້ຳທຸກຄົນ, ນ້ຳຈາກທຳມະຊາດນີ້ລະ. ນ້ຳໃສທຸກຄົນເອີຍ, ທັງໃສທັງເຢັນເດ້, ໜ້າສະອາດດີທຸກຄົນເອີຍ. ຕັກນ້ຳກິນຢູ່ຖ້ຳ ນີ້ ມື້ນີ້ກໍຝົນຕົກບໍ່ຢ່າເລີຍທຸກຄົນເອີຍ, ເບິ່ງແມ້ປຽກເລີຍ, ຝົນຕົກບໍ່ໄດ້ຢ່າເລີຍ. ລືມນ້ຳກິນເລີຍ. ເພິ່ນກຳລັງເຂົ້າໄປຕັກເອົານີ້, ເບິ່ງນີ້ທຸກຄົນ ນ້ຳໂຄດໃສ ນ້ຳເຢັນໆ ທຸກຄົນເອີຍ. ນີ້ ປາ ເພິ່ນກໍກວດຂີ້ເຫຍື້ອອອກຈັກໜ້ອຍ. ນ້ຳເຢັນໆ ໃສເດ້. ໂອ້ ມືດນະທຸກຄົນ. ທາງໃນທຸກຄົນ ຖ້ຳໃຫຍ່ຢູ່ໃດ໋. ເບິ່ງ ມັນມືດ ບໍ່ກ້າເຂົ້າໄປເອົາຢູ່ໃນ ເອົາຢູ່ນອກພີ້ກໍໄດ້. ນີ້ເພິ່ນກໍສະເຫຼົາ ສະເຫຼົາ ສະເຫຼົາຈັກໜ້ອຍ. ໝູນຢູ່ໃນກະຕຸກ. ນີ້ບັນຍາກາດ ຕື່ນມາມື້ໃໝ່ທຸກຄົນ ບໍ່ໄດ້ອັດຄລິບໃຫ້ທຸກຄົນເບິ່ງ ຝົນຕົກໜັກຄືນນີ້. ມາເບິ່ງຕອນເຊົ້າໄດ້ປາຫຼາຍຢູ່ເດ້. ນີ້ເບິ່ງນີ້ ມີແຕ່ປາບັກໃຫຍ່. ໂອ້ ປາດຸກ ປາກົດທຸກຄົນເອີຍ ປາເສື່ອມ. ເບິ່ງຂອງເພິ່ນນີ້ ເພິ່ນໄດ້ຫຼາຍຢູ່ ຜູ້ນີ້ກໍໝານໆ. ມອງບໍ່ທັນລະຢາມທຸກຄົນ ຢາມແຕ່ເບັດນີ້ ໄດ້ອຽດ ໄດ້ປາ ປາລໍແລ້ວທຸກຄົນເອີຍ. ມືດໄດ້ເບິດ. ນີ້ ນີ້ແຍງເພິ່ນກໍໄດ້ຢູ່. ໂຕນີ້ແຍງຂ້ອຍ ໂຕນີ້ແຍງເພິ່ນ ໂຕນີ້ ໂຕນີ້ ນີ້ ຊິຈັບປາກົດຂຶ້ນມາໃຫ້ເບິ່ງ. ນີ້ໃຫຍ່ຢູ່ທຸກຄົນເອີຍ. ປາກົດໂຕນີ້ ໃຫຍ່ຢູ່ ໃຫຍ່ຢູ່. ອ້າງເພິ່ນນີ້ ອ້າງເພິ່ນລະເບິ່ງ. ນີ້ບັນຍາກາດຕອນເຊົ້າທຸກຄົນເອີຍ, ຝົນກໍຍັງຕົກຢູ່ທຸກຄົນ ຕົກບໍ່ແຮງ. ບໍ່ ກໍໄດ້. ມາ ບາດນີ້ກໍເຮົາຊິໄດ້ຂໍຕົວກັບບ້ານແລ້ວທຸກຄົນເອີຍ. ນີ້ບັນຍາກາດຕອນເຊົ້ານີ້ ປ້າ ບັນຍາກາດທຳມະຊາດ ຢູ່ທົ່ງນາຄືເກົ່ານີ້ລະທຸກຄົນ, ຢູ່ໄຮ່ຢູ່ນາ ເບິ່ງເຂົ້ານີ້ ຊິສຸກແລ້ວ ໝໍ້ຊິໄດ້ກ່ຽວແລ້ວ. ຕອນນີ້ເຮົາກໍມາຮອດບ້ານແລ້ວທຸກຄົນເອີຍ. ນີ້ບັນຍາກາດຢູ່ຊົນນະບົດແຫຼະ.